ອ້າວ ໂອເຄ ພີ່ນ້ອງເອີຍເນາະ, ຫຼັງຈາກທີ່ມາຮອດແລ້ວ ບ່າວຫຼ້າກໍຊິໃຫ້ເພິ່ນຮັບເອົາຂອງເນາະ ເອົາໄປແບ່ງກັບອັນນ່າ ເອົ້າ ແບ່ງເອົາສາດ ອັນນີ້ຫາຊິໄດ້ແບ່ງກັນເດີ ແບ່ງກັບອັນນາຍບ້ານ ແລ້ວກະທັງເອື້ອຍເຈົ້າແດ່ ແບກໄດ້ບໍ່? ຂ້ອຍຖືຂອງໜັກແດ່ ບໍ່ ແບກເອົາ ແບກເອົາໄປພຸ້ນ ເອົາໄປຫົ່ມພຸ້ນ ແບກເອົາ ແບກໄປແບ່ງກັນ ສີກອອກກໍໄດ້ນີ້ ເບິ່ງ ສີກໄດ້ບໍ່? ລອງປາດມືເອງເດີ ລອງປາດສາດເດີ ຈະເລືອກເອົາສອງຜືນ ເຈົ້າຊິເອົາຜືນໃດ? ໜຶ່ງ ສອງ ເອົາ ອັນນີ້ກະ ດຽວຊິມອບຂອງກິນໃຫ້ນຳເດີ ພີ່ນ້ອງເອີຍ ພີ່ນ້ອງເອີຍ ຊິໄດ້ມອບຂອງກິນໃຫ້ ອັນນີ້ກະ ອັນນັ້ນມີເຂົ້າປຸ້ນ ແລ້ວກະປີ້ງໄກ່ເດີ ປັນກັບອັນເອື້ອຍເຈົ້າເດີ ແບ່ງເອື້ອຍເຈົ້າເບິ່ງ ຂ້ອຍຊິໃຫ້ເຈົ້າແບ່ງ ເອົາແບ່ງອອກມາດູ ເຂົ້າປຸ້ນນີ້ສີ່ຖົງ ເຈົ້າກໍເອົາຄົນລະສອງຖົງ ເຈົ້າເອົາສອງຖົງ ເອົາ ເຈົ້າເລືອກເອົາ ເອົາໄປໃຫ້ນາຍບ້ານໄປສອງຜືນ ໂອ້ ສີດຽວກັນ ບໍ່ຕ້ອງເລືອກກໍໄດ້ດອກ ສີດຽວກັນ ສະບາຍດີ ມາຮັບເອົາເຄື່ອງ ໂດຍ ໂດຍ ນາຍບ້ານຢູ່ບໍ່? ເພິ່ນໄປເຮັດຫຍັງ? ເຮັດຄົວ. ໂອ້ ເປັນເມຍນາຍບ້ານນະເນາະ. ໂດຍ. ອັນນ່າ ອັນນີ້ເດີ ຊິບອກເດີ. ໂດຍ. ຜູ້ໃຫຍ່ເພິ່ນຝາກຊື້ມາໃຫ້ເດີ. ໂດຍ. ແມ່ຕູ້ເດີ. ໂດຍ. ແມ່ຕູ້ນົງ ຄຳບຸນເຮືອງ ກັບພໍ່ຕູ້ຈັນເດີ. ໂດຍ. ຄຳບຸນເຮືອງເດີ ເພິ່ນຝາກເງິນມາໃຫ້ບ່າວຫຼ້າຊື້ໃຫ້ທາງອັນສາວລີນຳແດ່ ແລ້ວກະເຈົ້າເດີ. ໂດຍ. ແລ້ວກໍຝາກໄປໃຫ້ເອື້ອຍສາວລີນຳແດ່ ຄົນລະສອງຜືນເດີ. ເປັນຈັ່ງໃດ ດີໃຈບໍ່? ດີໃຈ. ຢູ່ເທິງເນາະ ຂໍອະນຸຍາດນຳ ຢູ່ເທິງເນາະ. ອັນນ່າ ຂອບໃຈເພິ່ນແດ່ ເອົາ. ຂອບໃຈຫຼາຍໆເດີ. ຮະ? ຂອບໃຈ. ໂດຍ. ໂດຍ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ພີ່ນ້ອງເອີຍເນາະ. ມື້ນີ້ກະບ່າວຫຼ້າຊິໄດ້ໄປຊື້ສາດເນາະ ຕາມຈຸດປະສົງຂອງທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍ ທາງ USA ຄືແມ່ຕູ້ນົງ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິມາສັ່ງສາດເພິ່ນເນາະ ທາງເຮົາກໍໄດ້ສັ່ງໄວ້ແລ້ວເນາະ ພີ່ນ້ອງ ນີ້ ນີ້. ໂອ້ ສະບາຍດີເດີ. ເຈົ້າ ສະບາຍດີ. ເລືອກໄວ້ຮຽບຮ້ອຍແລ້ວເນາະ. ເຈົ້າ. ສາດນີ້ຄືງາມໆ ເປັນມັດເລີຍ. ເປັນມັດເລີຍ. ເຈົ້າ ໃໝ່ໆ. ພໍດີທາງອັນ ຈຸດປະສົງຂອງອັນແມ່ຕູ້ນົງເພິ່ນກໍວ່າ ໃຫ້ຊື້ສາດໃຫ້ທາງອັນຄອບຄົວ ອັນນ່າ ສາວລີ ແລ້ວກະນາຍບ້ານ ແລ້ວກະຄອບຄົວເອື້ອຍສາວລີແດ່ ແລ້ວເພິ່ນວ່າຊື້ໃຫ້ອັນທາງອັນສະພານບຸນແດ່ ເພິ່ນວ່າ ກະຕ້ອງຂອບບຸນຂອບຄຸນເນາະ ບ່າວຫຼ້າກະສອງຜືນ ເພິ່ນວ່າເນາະ ບ່າວຫຼ້າກະຈະເອົາສອງຜືນ ພີ່ນ້ອງເອີຍເນາະ ຕາມຈຸດປະສົງຂອງເພິ່ນ. ເປັນແປດຜືນ. ໂດຍ ໄລ່ເງິນເບິ່ງດູ. ເຈົ້າ ແປັບໜຶ່ງ. ອ້າວ ພີ່ນ້ອງ ໃຫ້ເພິ່ນໄລ່ເງິນເບິ່ງ. ໄລ່ເງິນຫຼືບໍ່ລະ ເພິ່ນຢາກໄດ້ລະ ເຮົາໄລ່ເງິນ ສອງ ສີ່ ແສນ ສອງ ສີ່ ຫົກ ແປດ 10 ແສນໜຶ່ງ ແສນເກົ້າ ແສນຫົກ. ຊິໄລ່ເອງລະບໍ່? ຢາກຖາມເບິ່ງຊື່ໆ ບໍ່ລະ. ໄລ່ເບິ່ງດູ 960,000 ເນາະ. ເຈົ້າ. ດຶງເຊືອກມາ 960,000 ເນາະ ພໍດີເພິ່ນຝາກມາໃຫ້ທາງບ່າວຫຼ້າເນາະ ພີ່ນ້ອງເອີຍ ອັນນ່າ 50 ດອນ ພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ທາງບ່າວຫຼ້າກໍຊິໄດ້ມາຈ່າຍເງິນທັງເບິດເນາະ ເທົ່າໃດນະ? 960,000. 960 ພີ່ນ້ອງເອີຍ. 50 ຫຼຽນ ມັນກໍຖືກຢູ່ ອັນນ່າ 1,050,000 ພີ່ນ້ອງເອີຍ. ທາງວາລາກະຊິໄດ້ຈ່າຍໃຫ້ເພິ່ນ ເຫຼືອອີກປະມານ 90,000 ເນາະ ແມ່ນບໍ່? ໃສ່ນ້ຳມັນລົດ. ກໍພໍດີຊິຊື້ປີ້ງໄກ່ປີ້ງຫຍັງຄືເກົ່າແຫຼະ ໄປຝາກເພິ່ນເນາະ. ພີ່ນ້ອງເອີຍ ທາງວາລາກໍຈະໄດ້ຈ່າຍຄ່າສາດເນາະ ທັງເບິດ 960,000 ທອນ 40,000. ໂອເຄ ໃນສ່ວນທີ່ເຫຼືອອີກ 90 ພີ່ນ້ອງເອີຍ ວາລາກໍຊິຊື້ເຂົ້າຂອງໄປໃຫ້ເພິ່ນຄືເກົ່າເນາະ. ໂອເຄ ພີ່ນ້ອງເອີຍ ພີ່ນ້ອງເອີຍ ຕັດພາບມາຢູ່ຮ້ານປີ້ງໄກ່ເນາະ ທາງວາລາກໍຊິໄດ້ ອັນ ຊື້ປີ້ງໄກ່ມາໃຫ້ເພິ່ນກ່ອນ ຄືເກົ່າ ພີ່ນ້ອງເອີຍ. ປີ້ງລະ 10 ບໍ່ນີ້? ສີ່ປີ້ງ ເຂົ້າປຸ້ນຖົງເທົ່າໃດນີ້? ຊື້ເຂົ້າປຸ້ນໄປໃຫ້ເພິ່ນນຳແດ່ພີ່ນ້ອງເອີຍ. ນີ້ ຊິໄດ້ຝາກສອງເຮືອນນັ້ນນະ. ສອງ ສີ່ ຫ້າ ຫົກ ເຈັດ ແປດ ເກົ້າ 90 ເນາະ. ເອົາໃສ່ຖົງໃຫຍ່ໃຫ້ແດ່. ໂອເຄ ພີ່ນ້ອງເອີຍ ວາລາກໍຊິຈ່າຍຄ່າປີ້ງໄກ່ ແລ້ວເອົາເຂົ້າປຸ້ນໄປຝາກຈຸເພິ່ນເນາະ. ເອົ້າ 90 ເນາະ ໃສ່ປີ້ງໄກ່ໃຫ້ແດ່. ອ້າວ ຂອບໃຈ. ໂອເຄ ພີ່ນ້ອງເອີຍ ທາງວາລາກໍຊິໄດ້ເຂົ້າໄປຢ້ຽມຢາມທັງສອງຄອບຄົວເລີຍເນາະ. ໂອເຄ ໄປພົບພໍ້ກັນຢູ່ບ້ານເພິ່ນເລີຍພີ່ນ້ອງ. ອ້າວ ພີ່ນ້ອງເອີຍເນາະ ທາງວາລາກໍເດີນທາງມາຮອດພໍດີເລີຍເນາະ ພີ່ນ້ອງເນາະ. ນີ້ກໍພ້ອມສາດເນາະພີ່ນ້ອງ. ເປັນຈຸດປະສົງຂອງທາງອັນແມ່ຕູ້ນົງ ຄຳບຸນເຮືອງ ແລະກະຄອບຄົວເພິ່ນ ພີ່ນ້ອງເອີຍເນາະ ທີ່ວ່າມອບໃຫ້ທາງອັນສາວລີ. ມື້ອື່ນອີກຈັ່ງຊິໄດ້ເບິ່ງປຶ້ມຊໍເສື້ອຜ້າມາໃຫ້ເດີ. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ອ້າວ ໂອເຄ ພີ່ນ້ອງເອີຍເນາະ ຫຼັງຈາກທີ່ມາຮອດແລ້ວ ບ່າວຫຼ້າກໍຊິໃຫ້ເພິ່ນຮັບເອົາຂອງເນາະ ເອົາໄປແບ່ງກັບອັນນ່າ ເອົ້າ ແບ່ງເອົາສາດ ອັນນີ້ຫາຊິໄດ້ແບ່ງກັນເດີ ແບ່ງກັບອັນນາຍບ້ານ ແລ້ວກະທັງເອື້ອຍເຈົ້າແດ່ ແບກໄດ້ບໍ່? ຂ້ອຍຖືຂອງໜັກແດ່ ບໍ່ ແບກເອົາ ແບກເອົາໄປພຸ້ນ ເອົາໄປຫົ່ມພຸ້ນ ແບກເອົາ ແບກໄປແບ່ງກັນ. ພຸ້ນ ເອົາໄປຫົ່ມພຸ້ນ ບໍ່ ພຸ້ນ ເອົາໄປຂ້າງນະພຸ້ນກໍໄດ້. ພີ່ນ້ອງເອີຍ ເອົາ ສະບາຍດີ. ສະບາຍດີ. ມື້ນີ້ບໍ່ໄດ້ໄປໂຮງຮຽນກັນເນາະ? ໂດຍ. ບໍ່ໄດ້ພາກັນໄປເນາະ. ມື້ອື່ນຈັ່ງຊິໄປເພິ່ນວ່າ. ເອົ້າ ພີ່ນ້ອງເອີຍ ອັນນ່າອອກ ດຽວໆ ເອົາຜ້າ ເອົາຜ້າອອກ ດຽວຈັ່ງຊິ ອັນນີ້ກ່ອນພີ່ນ້ອງເອີຍ ເບິ່ງ ໄວ້ຂອງກິນກ່ອນ ຊິມອບຂອງກິນໃຫ້ເພິ່ນກ່ອນ. ດຽວຊິມອບຂອງກິນໃຫ້ເພິ່ນ. ນີ້ ບໍ່ປາດກໍໄດ້. ສີກອອກກໍໄດ້ນີ້ ເບິ່ງ ເບິ່ງ. ສີກໄດ້ບໍ່? ລອງປາດມືເອງເດີ ລອງປາດສາດເດີ. ນີ້ຈະປາດແບບນີ້ກໍໄດ້ນີ້ ປາດສະຫຼຽງມັນຈັ່ງອັນນັ້ນ. ພີ່ນ້ອງເອີຍ ເລືອກອີກ ເລືອກເອົາ ຈະເອົາສອງຜືນເດີ ຈະເລືອກເອົາສອງຜືນ ເຈົ້າຊິເອົາຜືນໃດ? ໜຶ່ງ ສອງ ເອົາ ອັນນີ້ກະ ດຽວຊິມອບຂອງກິນໃຫ້ນຳເດີ ເອົາ ພີ່ນ້ອງເອີຍ ຊິໄດ້ມອບຂອງກິນໃຫ້ ອັນນີ້ກະ ອັນນັ້ນມີເຂົ້າປຸ້ນ ແລ້ວກະປີ້ງໄກ່ເດີ ປັນກັບອັນເອື້ອຍເຈົ້າເດີ ແບ່ງເອື້ອຍເຈົ້າເບິ່ງ ຂ້ອຍຊິໃຫ້ເຈົ້າແບ່ງ ເອົາແບ່ງອອກມາດູ ເຂົ້າປຸ້ນນີ້ສີ່ຖົງ ເຈົ້າກໍເອົາຄົນລະສອງຖົງ ເຈົ້າເອົາສອງຖົງ ແລ້ວກໍເບິ່ງ ປີ້ງໄກ່ເບິ່ງ ປີ້ງໄກ່ເຈົ້າກໍເອົາສາມກໍໄດ້ ເອົາສາມປີ້ງ ເອົາປີ້ງໄກ່ສາມປີ້ງ ເອົາບາດນີ້ເບິ່ງ ເອົາໃສ່ຖົງວະ ຊ້ອນກັນໄວ້ ມາ ນີ້ເອື້ອຍ ດຽວເຮົາຊິມອບໃຫ້ເພິ່ນເດີ ຄວາມສະອາດ ເອົາໄປເກັບອັນນີ້ ຂອງກິນນະ ໄດ້ສາດໃໝ່ແລ້ວ ດີໃຈບໍ່? ໄດ້ຂອງກິນພ້ອມເນາະ ໂດຍ ພາກັນໄປເຍືອງຂຽດຢູ່ບໍ່? ໄປເຍືອງ ໄດ້ຫຼາຍບໍ່? ບໍ່ ມັນບໍ່ໄດ້ຫຼາຍ ໄປຈັກຄົນນີ້? ໄປສາມ ໄປສາມຄົນ ໂດຍ ໄປສາມຄົນເນາະ ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ ຕອນເຊົ້າໃດ໋ ໂດຍ ຍັງແຕ່ຕອນທ່ຽງເນາະ ໂດຍ ຕອນທ່ຽງອັນ ກິນກັບອັນປີ້ງໄກ່ເດີ ຊື້ມາໃຫ້ແລ້ວ ໂດຍ ອັນນີ້ກະເລື່ອງຂອງສາດນີ້ ຄືເຮົາເວົ້າ ອັນນ່າ ເວົ້າໄວ້ມື້ວານນີ້ເນາະ ໂດຍ ວ່າຊິຊື້ສາດໃຫ້ຄົນລະສອງຜືນເນາະ ໂດຍ ມີທາງນາຍບ້ານນຳແດ່ເດີ ໂດຍ ຊິໄດ້ມອບອັນໃຫ້ທາງນາຍບ້ານນຳແດ່ ໂດຍ ສອງຜືນເນາະ ແລ້ວກະເອື້ອຍເຈົ້າສອງຜືນເນາະ ໂດຍ ເພິ່ນກໍບໍ່ໄດ້ໃຫ້ແຕ່ຊຸມເຈົ້າໃດ໋ ເພິ່ນກໍໃຫ້ບ່າວຫຼ້ານຳ ໂດຍ ເນາະ ໂດຍ ສອງຜືນເພິ່ນວ່າເນາະ ໂດຍ ແລ້ວກໍເງິນໃນສ່ວນທີ່ເຫຼືອເຮົາກໍຊື້ຂອງຢູ່ຂອງກິນນີ້ເດີ ມາແບ່ງກັບທາງອັນເອື້ອຍເຈົ້ານຳແດ່ເນາະ ໂດຍ ເປັນຈັ່ງໃດ ດີໃຈຢູ່ບໍ່ແຫຼະ? ດີໃຈຫຼາຍໆ ສູ້ຕໍ່ໄປເດີ ໂດຍ ແຕ່ວ່າເລື່ອງຂອງຊຸດນັກຮຽນຫາ ຟັງເບິ່ງມື້ອື່ນນີ້ຊິຖ່າຍພາບໄປ ແລ້ວກະຊິເອົາໄປວັດເບິ່ງວ່າ ໂດຍ ຊຸດນັກຮຽນສ່ຳນີ້ສ່ຳນີ້ນະ ໂດຍ ເນາະ ກໍຖ້າເຮົາບໍ່ ບໍ່ໄດ້ໄປໂຮງຮຽນນີ້ ຖ້າຢາກໄດ້ຊຸດຫັ້ນບໍ່? ໂດຍ ຟັງເບິ່ງກ່ອນ ຖ້າມັນພໍເສື້ອພໍຫຍັງກະເຮົາຊິຊື້ເປັນມິກເປັນສໍໃຫ້ເດີ ເປັນປຶ້ມໃຫ້ເນາະ ໂດຍ ທີ່ຈິງເພິ່ນຝາກມາໃຫ້ຊື້ປຶ້ມຫັ້ນແຫຼະ ແຕ່ວ່າຊຸມເຈົ້າມີບໍ່ເສື້ອ? ບໍ່ ມັນບໍ່ມີ ບໍ່ມີຈັກຄົນເລີຍນີ້ ໂດຍ ໂອ້ ບໍ່ມີເສື້ອເນາະ ບໍ່ມີ ສິ້ນກໍບໍ່ມີ ເສື້ອກໍບໍ່ມີ ສິ້ນໄປເຂົ້າໂຮງຮຽນນີ້ໃດ ບໍ່ ເວລາ ມັນບໍ່ມີ ໄປເຂົ້າໂຮງຮຽນໄປເຂົ້າແບບໃດຊະ? ນີ້ ບໍ່ ໄປເຂົ້າແບບໃດ? ໃສ່ເສື້ອອັນນີ້ໄປ ໂດຍ ອໍ ໃສ່ໄດ້ແມ່ນບໍ່? ໃສ່ໄດ້ ໂດຍ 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 ເອົາ ໂອເຄ ເອົານະ ຂຶ້ນໄປເກັບໄປ ເອົາສາດຂຶ້ນໄປເກັບ ແລ້ວຂ້ອຍຊິໃຫ້ເຈົ້າເອົາອີກສອງຜືນໄປມອບໃຫ້ທາງອັນນະ ເມຍນາຍບ້ານກໍໄດ້ ນາຍບ້ານເພິ່ນບໍ່ຢູ່ເດ້ມັ້ງເນາະ ນາຍບ້ານ ນາຍບ້ານເພິ່ນໄປເຮັດຄົວເນາະ ເອົາ ເຈົ້າເລືອກເອົາ ເອົາໄປໃຫ້ນາຍບ້ານໄປສອງຜືນ ໂອ້ ສີດຽວກັນ ບໍ່ຕ້ອງເລືອກກໍໄດ້ດອກ ສີດຽວກັນ ໂຕນີ້ ດຽວຊິໄປຝາກເອື້ອຍເຈົ້າປະໄວ້ນີ້ກ່ອນ ໄປ ຊິໄປຢ້ຽມຢາມເພິ່ນ ທາງເມຍນາຍບ້ານ ພີ່ນ້ອງເອີຍ ສະບາຍດີ ມາຮັບເອົາເຄື່ອງ ໂດຍ ໂດຍ ນາຍບ້ານຢູ່ບໍ່? ບໍ່ ເພິ່ນໄປເຮັດຫຍັງ? ເຮັດຄົວ ໂອ້ ເປັນເມຍນາຍບ້ານນະເນາະ ໂດຍ ອັນນ່າ ອັນນີ້ເດີ ຊິບອກເດີ ໂດຍ ຜູ້ໃຫຍ່ເພິ່ນຝາກຊື້ມາໃຫ້ເດີ ໂດຍ ແມ່ຕູ້ເດີ ໂດຍ ແມ່ຕູ້ນົງ ຄຳບຸນເຮືອງ ກັບພໍ່ຕູ້ຈັນເດີ ໂດຍ ຄຳບຸນເຮືອງເດີ ເພິ່ນຝາກເງິນມາໃຫ້ບ່າວຫຼ້າຊື້ໃຫ້ທາງອັນສາວລີນຳແດ່ ແລ້ວກະເຈົ້າເດີ ໂດຍ ແລ້ວກໍຝາກໄປໃຫ້ເອື້ອຍສາວລີນຳແດ່ ຄົນລະສອງຜືນເດີ ເປັນຈັ່ງໃດ ດີໃຈບໍ່? ດີໃຈ ຢູ່ເທິງເນາະ ຂໍອະນຸຍາດນຳ ຢູ່ເທິງເນາະ ອັນນ່າ ຂອບໃຈເພິ່ນແດ່ ເອົາ ຂອບໃຈຫຼາຍໆເດີ. ຮະ? ຂອບໃຈ. ໂດຍ. ໂດຍ. ເອົ້າ ເວົ້າລາວກໍບໍ່ເປັນອີກເນາະ. ບໍ່ເປັນ. ໂອ້ ບໍ່ເປັນເລີຍພີ່ນ້ອງເອີຍ. ນີ້ລູກເພິ່ນ. ເອົ້າ ໂອເຄພີ່ນ້ອງເອີຍ ດຽວເຮົາຊິຕັດພາບໄປຫາສາວລີອີກຮອບໜຶ່ງພີ່ນ້ອງເອີຍເນາະ. ກໍຕ້ອງຂອບບຸນຂອບຄຸນທາງອັນແມ່ຕູ້ເນາະພີ່ນ້ອງເອີຍ. ທາງເມຍໃນບ້ານເພິ່ນກໍເວົ້າອັນນ່າລາວບໍ່ເປັນເນາະພີ່ນ້ອງ ເວົ້າໄດ້ແຕ່ຜົວເພິ່ນເນາະ. ຄຳວ່າຜົວເພິ່ນມາມື້ໜ້າກໍຈະໃຫ້ເພິ່ນຂອບບຸນຂອບຄຸນທາງແມ່ຕູ້ເອງເນາະພີ່ນ້ອງເອີຍ. ເອົາ ໂອເຄ ເອົາ ພີ່ນ້ອງເອີຍເນາະ ເປັນຈັ່ງໃດບາດນີ້ ໄດ້ຂອງຢູ່ຂອງກິນ ໄດ້ສາດພ້ອມ? ດີໃຈ. ດີໃຈບໍ່? ໂດຍ. ຈາກຖາມແມ່ເພິ່ນແລ້ວກໍຊິມາຖາມລູກຕໍ່ບາດນີ້ ເປັນຈັ່ງໃດຄວາມຮູ້ສຶກ ດີໃຈຢູ່ບໍ່? ໂດຍ ດີໃຈ. ເຈົ້າເດ້ສາ? ດີໃຈຫຼາຍ. ດີເດ້. ເຈົ້າເດ້? ດີໃຈຫຼາຍ. ຜູ້ນັ້ນເດ້ສາ? ດີໃຈ. ດີໃຈພີ່ນ້ອງເອີຍເນາະ. ໂດຍ ດີໃຈແລ້ວຊິເຮັດຈັ່ງໃດບາດນີ້? ດີໃຈ ຂ້ອຍກໍດີໃຈຫຼາຍໆ ແລ້ວຊິ ໄດ້ເຄື່ອງ ໄດ້ເຄື່ອງກິນ. ໂດຍ ແລ້ວຊິຕອບບຸນແທນຄຸນເພິ່ນຈັ່ງໃດລະບາດນີ້? ໂດຍ. ອັນນ່າ ເພິ່ນເບິ່ງເຈົ້າຢູ່ເດ້ນີ້ ຊິຕອບ ຈະຊື້ແນວໃດ ຂ້ອຍຊິບອກ ຂ້ອຍຊິອວຍພອນ. ໂອ້ ຂ້ອຍຊິອວຍພອນພີ່ນ້ອງເອີຍ ຂ້ອຍຊິບອກວ່າຊັ້ນ. ຂ້ອຍລືມແລ້ວ. ກະຈຳໄດ້ບໍ່ ຜູ້ທີ່ເຄີຍຊ່ອຍເຈົ້າຕະຫຼອດ? ແມ່ຕູ້. ຜູ້ທີ່ເຈົ້າກາບໄຫວ້ຕະຫຼອດນະ ໃຜ? ແມ່ຕູ້ນົງ. ໂດຍ ແມ່ຕູ້ນົງ. ໂດຍ. ສາທຸເດີແມ່ຕູ້ນົງ ຊ່ວຍເຫຼືອຂ້ອຍທຸກຍາກ ຂ້ອຍໃຫ້ເຄື່ອງກິນ ສາດສອງອັນ ສາທຸບຸນຄຸນແມ່ຕູ້ ໃຫ້ບຸນໃຫ້ຍືນເດີແມ່ຕູ້. ສາທຸ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີແມ່ຕູ້ ສາທຸ ຊ່ວຍເຫຼືອຂ້ອຍ ຂ້ອຍກໍດີໃຈຫຼາຍໆ. ໂດຍ. ລູກຂ້ອຍກໍດີໃຈຄືກັນແບບແມ່ເດີ. ສາທຸ ສາທຸເດີ. ໂດຍ ໂອ້ ດີໃຈເນາະພີ່ນ້ອງເນາະ ດີໃຈນຳຄືກັນເດີ. ດີໃຈນຳ. ລູກຂ້ອຍບໍ່ເປັນຄວາມລາວ ຂໍໂທດຂໍອະໄພເດີແມ່ຕູ້. ໂດຍ. ລູກຂ້ອຍມັນບໍ່ເຄີຍໄດ້ ບໍ່ເຄີຍ ບໍ່ເປັນຄວາມລາວ. ກະຢາກໃຫ້ໄປເຂົ້າໂຮງຮຽນຫັ້ນແຫຼະເດີ. ໂດຍ. ກະມີຮອບໜ້າຊິຊື້ປຶ້ມກັບອັນນ່າ ໂສ້ງເສື້ອນັກຮຽນເນາະ ຄັນມັນພໍເນາະ. ໂດຍ. ໂດຍ ເພາະວ່າສາມຄົນພີ່ນ້ອງເອີຍ ຊຸດນັກຮຽນນີ້ມັນຖືກຊຸດລະ 200,000 ເນາະ. ໂດຍ. ສອງ ສີ່ ຫົກ 600,000 ທີ່ເຫຼືອກໍຊື້ປຶ້ມຊື້ສໍ ໜ້າຈະໄດ້ຢູ່ດອກເນາະ. ໄດ້. ເນາະ ມີໂສ້ງມີເສື້ອມີຫຍັງເນາະ. ໂດຍ. ເພິ່ນກໍຝາກມາໃຫ້ 50 ດອນເດີ. ໂດຍ. 50 ດອນ ອັນນີ້ຊື້ສາດນີ້ກໍ 50 ດອນເດີ. ໂດຍ. ພີ່ນ້ອງເອີຍ ຮອບໜ້າຈະຊິຊື້ມາໃຫ້ເດີ. ໂດຍ. ແຕ່ວ່າຕັ້ງໃຈເຂົ້າໂຮງຮຽນເດີບັດນີ້ເດີ ຕັ້ງໃຈເດີເຂົ້າໂຮງຮຽນ. ຫ້ອງ ປໍ ໃດແຫຼະ? ປໍ 1. ປໍ 1 ໝົດທຸກຄົນນະ. ໂດຍ. ເຈົ້າເດ້ຊັ້ນນະ? ປໍ 1 ຄືກັນ. ປໍ 1 ເນາະ. ໂດຍ. ປໍ 1 ໝົດທຸກຄົນເລີຍພີ່ນ້ອງເອີຍ. ເອົ້າ ໂດຍ ສູ້ໆເດີ. ໂດຍ. ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນພີ່ນ້ອງເອີຍ. ໂດຍ. ຈະຊິໄດ້ຈົບຄລິບລົງກ່ອນເນາະ ແຕ່ພຽງເທົ່ານີ້ເດີ. ໂດຍ. ໂອເຄພີ່ນ້ອງເອີຍ ກໍຄືເລື່ອງຂອງນ້ຳບາດານກໍເພິ່ນຍັງບໍ່ທັນວ່າງເນາະ. ໂດຍ. ໂທໄປຫາເພິ່ນຢູ່ພີ່ນ້ອງເອີຍ ກໍໜ້າຈະເປັນອີກມື້ອື່ນຫຼືມື້ຮື ອົດເອົາກ່ອນເດີ. ໂດຍ. ວາລາໂທຫາເຊົ້ານີ້ເພິ່ນສ້ອມລົດສ້ອມລາງຢູ່ເພິ່ນວ່າເດີ ລົດເພພີ່ນ້ອງເອີຍ. ເອົ້າ ໂດຍ ກໍບໍ່ເປັນຫຍັງເນາະ. ໂດຍ. ເອົາໄວ້ຄ່ອຍເປັນຄ່ອຍໄປເນາະ. ໂດຍ. ເອົາ ໄປພົບພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍເນາະ. ໂດຍ. ຄລິບນີ້ກໍຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ. ເອົາ ພົບພໍ້ກັນໃໝ່. ເອົາ ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ເອົາ ຂອບໃຈຫຼາຍໆ ບາຍບາຍ.